ສະບາຍດີເດີອ້າຍເດີ. ໂດຍ ໂດຍ ສະບາຍດີ. ໄດ້ຢູ່ງຽງຂ້າງໄປ ລົງມາເບິ່ງ ຢ້ານວ່າມັນ ມີກວມມາເບິ່ງພີ້. ໂອ້ ແຫຼມຊ້ຳ. ແມ່ນ ແຕ່ວ່າເປັນຫຍັງມາຊິຍາກ ບໍ່ຫຍັງແລ້ວ. ອີກໜ້ອຍໜຶ່ງ ໜ້ອຍໜຶ່ງ. ໂອເຄ ກັບຄືນ. ຊື່ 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 ຊື່ເລີຍ ຊື່ເລີຍ ຊື່ ຊື່. ມາ ມາ ຊື່ ຊື່ ພີ່ນ້ອງເອີຍ. ໂອເຄ ມາເລີຍ ມາເລີຍ. ນີ້ ບັນຫາໂຕດຽວນີ້ແຫຼະ. ລົດບ່າວນິວນີ້ຢຽບໄປເລີຍໄດ້ຢູ່ ເພາະວ່າມັນເປັນຢາງໜາຢູ່. ລາວກໍໄດ້ ຊີວິດຜູ້ຍິງ ລາງເທື່ອລາວກໍເອົາດຶກສາຍໄຟມາຊັອດພ້ອມ. ສາຍໄຟ. ໂດຍ. ໂອ້ ແບບສາຍໄຟສຽບປັກນີ້ຈີ້ຊັອດເລີຍ. ໂດຍ. ໂອ້ ໂຫດເນາະ. ຄືວ່າແມ່ນີ້ ຕອນນັ້ນ ເປັນຄົນບໍ່ດີ ເປັນຄົນນອກໃຈຜົວ ເພິ່ນວ່າແບບນີ້. ໂດຍ. ແຕ່ແມ່ຫາກບໍ່ເຄີຍເຮັດ ບໍ່ເຄີຍກະທຳ ວ່າພື້ນໄປຫາກິນກະໄດ້ກິນ ວ່າພື້ນໄປໃສກະ ໄດ້ເນາະ ໄດ້. ນ້າບ່າວເອົາອັນຂະໜົມໂດນັດແມ່ນ້າບ່າວມາຝາກ. ແມ່ນ້າບ່າວເຮັດເອງ. ໂດຍ ຂອບໃຈ. ບໍ່ເປັນຫຍັງເນາະແມ່ເນາະ ສູ້ຕໍ່ໄປ. ໂດຍ. ບໍ່ເວົ້າກະຢ່າເນາະ ພີ່ນ້ອງກະອາດຈະຮູ້ແລ້ວແຫຼະ. ວັນຜູ້ໃດ ເວົ້າມາຮອດຂະໜາດນີ້ແຫຼະ. ແມ່ເຄີຍໄປໄດ໋ສາລະວັນ ອາຫານ ຮ້ານອາຫານດັງໆ ຢູ່ຕາດເຍືອງຕາດເລາະ ແມ່ໄປ. ໂອ້ ຕາດເຍືອງຕາດເລາະ. ໂດຍ. ແມ່ເຄີຍໄປເຮັດນີ້ ສອງແມ່ລູກ ແມ່ເຄີຍໄປ. ໂດຍ. ຫອບເຄື່ອງຫອບຂອງລົງໄປຮອດລາວໃຕ້ພຸ້ນ. ໂດຍ. ໄປມາແຫຼະ. ເມືອງນາວຫົວບໍ່ນິວລຸກເລີຍພີ່ນ້ອງເອີຍ. ແມ່ເຄີຍໄປສູ້ຊົນມາ ຮ້ານອາຫານຢູ່ຕາດເຍືອງຕາດເລາະ ແມ່ໄປເຮັດເບິດ. ໂດຍ ໂດຍ. ປ້າ ເມືອງນາວເຮົາລຸກ ອ້າຍຄິດວ່າໝົດຄົນລະກ້ອນກໍອີ່ມເຂົ້າເປັນຫຼາຍເຕີບຢູ່ນີ້. ໂອ້ ແພງໄດ໋ຂະໜົມອັນນີ້ເນາະ. ກະບໍ່ແພງປານໃດດອກເນາະ ກະທາງເພິ່ນຂາຍກະປະມານກ້ອນລະ 10 ພັນ. ແຊບ ລຸງບໍ່ກິນບໍ່? ບໍ່ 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 ແມ່ເຮົາແຫຼະເປັນຜູ້ເຮັດ. ເຈົ້າມີຄວາມຝັນຢູ່ບໍ່ນາງ? ຢາກເຮັດຫຍັງເພື່ອຕອບແທນບຸນຄຸນແມ່ເຈົ້າ? ໄດ້ເຮືອນນ້ອຍໆ ແມ່ຢູ່. ຢາກໄດ້ເຮືອນນ້ອຍໆ. ໂດຍ. ຄຳວ່ານ້ອຍນີ້ເອົາປະມານເທົ່າໃດ? ສ່ຳໃດ? ຈັກເສົາ? ເຈົ້າກະວ່າສ່ຳທີ່ເຈົ້າຫາໄດ້ເນາະ. ໂດຍ. ເຮືອນຫົກເສົານີ້ກະສ່ຳເຮືອນລຸງອາດ ພີ່ນ້ອງເອີຍເນາະ ຫຼືວ່າ ຈັ່ງໃດກໍສູ້ໆ ຝາກເປັນກຳລັງໃຈໃຫ້ເຮົາກໍໄດ້ເດີ. ໂດຍ ໂດຍ. ດຽວອ້າຍຊິຖ້າເບິ່ງອັນຄວາມອັນສຳເລັດເຈົ້າເດີນາງເດີ. ສູ້ໆ ເປັນກຳ ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາບັດນີ້ກໍເຫັນໜ້າບ່າວນິວອີກເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທາງບ່າວນິວກຳລັງຊິເດີນທາງເນາະ ພີ່ນ້ອງເນາະ ເຂົ້າໄປຫາຄອບຄົວແມ່ຮ້າງເນາະ ພີ່ນ້ອງເນາະ ແມ່ຮ້າງລູກຕິດ ພີ່ນ້ອງເອີຍ. ມີທັງຄົນໃນບ້ານໃນຊ່ອງນີ້ແຫຼະ ເພິ່ນຕິດຕໍ່ມາທາງບ່າວລີ ພີ່ນ້ອງເອີຍເນາະ ໃຫ້ທີມງານສາຍບຸນເຂົ້າໄປເບິ່ງແດ່ວ່າຊັ້ນເນາະ ເປັນຄອບຄົວທີ່ທຸກຍາກ ແລ້ວກໍເປັນແມ່ຮ້າງດ້ວຍວ່າຊັ້ນເນາະ. ທາງບ່າວນິວກະກັບບ່າວລີກຳລັງຊິດຳເນີນການເດີນທາງເຂົ້າໄປເບິ່ງເນາະ ພີ່ນ້ອງເນາະ. ຈັກຊິຊ່ອຍໄດ້ສ່ຳໃດແຫຼະ ພີ່ນ້ອງເອີຍເນາະ. ໄປເບິ່ງກ່ອນ ເລື່ອງລາວການໄປມາເປັນຈັ່ງໃດ ພີ່ນ້ອງເອີຍ. ນີ້ແຫຼະ ທາງບ່າວລີກໍຍັງນຳໜ້າພຸ້ນແຫຼະ ພີ່ນ້ອງເອີຍເນາະ. ເຂດນີ້ກໍເປັນເຂດທີ່ວ່າເພິ່ນຂໍຄວາມຊ່ວຍເຫຼືອມາເນາະ ພີ່ນ້ອງເນາະ ແຕ່ວ່າບໍ່ແມ່ນເຈົ້າໂຕ ພີ່ນ້ອງເອີຍ ເປັນຄົນໃນບ້ານທີ່ເພິ່ນຮັກແພງຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ເພິ່ນໄດ້ເບິ່ງຄລິບບ່າວລີເນາະ ວ່າເປັນຢູທູບເບີສາຍບຸນ ຫຼືວ່າສະພານບຸນເນາະ ພີ່ນ້ອງເນາະ. ເພິ່ນກໍເລີຍວ່າຖືໂອກາດຕິດຕໍ່ມາວ່າຊັ້ນເນາະ. ແຕ່ວ່າເລື່ອງລາວເປັນຈັ່ງໃດກໍລໍເບິ່ງລໍຊົມໄປນຳກັນເດີ ພີ່ນ້ອງເດີເນາະ. ຕອນນີ້ບ່າວນິວຂັບລົດກ່ອນ ພີ້ແຫຼະ ຢູ່ໃນ ດຽວຍັງບໍ່ບອກພິກັດເນາະ ພີ່ນ້ອງເນາະ. ແຕ່ວ່າເພິ່ນຍັງຢູ່ປ່າຢູ່ດອນວ່າຊັ້ນເນາະ ຢູ່ໄຮ່ຢູ່ນາພຸ້ນແຫຼະ ພີ່ນ້ອງເອີຍ ບໍ່ມີເຮືອນບໍ່ມີຊານວ່າຊັ້ນເນາະ. ໂອເຄ ພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ຢູ່ໃນພຸ້ນແຫຼະ ໃນເຮືອນໃນຊານເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ ໃນໄຮ່ໃນນາເນາະ ພີ່ນ້ອງເນາະ. ໂດຍ ໂດຍ ໄປ ໄປ ປາໂທ້ ທາງ ພີ່ນ້ອງເອີຍ. ຂີ້ຝຸ່ນ ຫອມນ້ອຍໆນີ້ບໍ່ນີ້. ຫົນທາງຫອມນ້ອຍໆ ຈັ່ງໃດພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ພຸ້ນແຫຼະ ໄປພົບໄປພໍ້ກັນຢູ່ຖຽງໄຮ່ຖຽງນາເພິ່ນພຸ້ນແຫຼະພີ່ນ້ອງເອີຍ. ປາໂທ້ ພີ່ນ້ອງເອີຍ ຫົນທາງເປັນແນວໃດ? ໄປບໍ່ໄດ້ແຫຼະ. ເອົາ ຍ່າງເອົາພີ່ນ້ອງເອີຍເນາະ. ໂດຍໆ ປະ ປະ. ເປັນຫຍັງອ້າຍ? ນີ້ບໍ່? ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ໄດ້ຢູ່ ງຽງຂ້າງໄປ ລົງມາເບິ່ງ ຢ້ານວ່າມັນ ມີກວມ ມາເບິ່ງພີ້. ໂອ້ ແຫຼມຊ້ຳ. ແມ່ນ ເປັນຫຍັງມາຊິຍາກ ມາຫຍັງແລ້ວ ແຕ່ຢູ່ໃກ້ໆນີ້ແຫຼະ ຂ້າງໜ້າ. ຫາກໄດ້ຢູ່ອ້າຍ ມາ ເຮົາຊິໂບກໃຫ້. ງຽງມາເບິ່ງພີ້ຫຼາຍໆເດີ. ມາເບິ່ງພີ້. ໂຕນີ້ແຫຼະ ຍັງ ບາດຢູ່ ກະຍັງວ່າອັນນັ້ນກະ ສຸດຫົວນີ້ ສຸດຂອງເພິ່ນນີ້ລະຈັ່ງແມ່ນ. ຢູ່ພຸ້ນມີໝ່ອງກັບລົດຢູ່ຕິແມ່? ມີເດີ່ນກັບລົດ ອ່ຽວລົດຢູ່ບໍ່? ໂດຍໆ ຄັນຮອດພຸ້ນລະມີ. ໂອ້ ໂດຍໆໆ ມັນມາແຄບກັນໃນນີ້ລະ. ມາເບິ່ງພີ່ນ້ອງເອີຍເນາະ ເສັ້ນທາງຄືຊິບໍ່ໂຫດ ແຕ່ວ່າມັນແຄບພີ່ນ້ອງເອີຍ. ຊື້ເລີຍ ຊື້ເລີຍ. ຊຶບ ຊຶບ ຂຶ້ນ ຂຶ້ນ. ພໍ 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 ຖອຍກ່ອນ ຖອຍກ່ອນ. ພັບແວ່ນນີ້ເຂົ້າໄດ້ບໍ່? ລະຢຽບພີ້ເລີຍ. ອີກໜ້ອຍໜຶ່ງ ໜ້ອຍໜຶ່ງ. ໂອເຄ ກັບຄືນ. ຊື້ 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 ຊື້ເລີຍ ຊື້ເລີຍ ຊື້ ຊື້. ມາ ມາ ຊື້ ຊື້. ໂອເຄ ມາເລີຍ ມາເລີຍ. ສູດບາດຂຽວພີ່ນ້ອງເອີຍ. ມາ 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 ຊື້ ຊື້. ໂອ້ ແຊມເກີນ ແຊມເກີນ. ມາເລີຍ ມາເລີຍ ວິດແລ້ວ. ແຊມເນາະມື້ນີ້ເນາະ. ຖາມມາຕ້ອງເອົາຄ້ອນຕີມາ. ໂດຍ ມາຕອກມັນລົງບໍ່ໄດ້ ມາຕອກຫັກລົງ. ໄປ ໄປ ໄປ. ໂອເຄ ເດີນທາງເລີຍ. ໄດ້ຢູ່ ສະບາຍມາກ. ໄປ ໄປ ພີ່ນ້ອງເອີຍ. ນີ້ບັນຫາໂຕດຽວນີ້ແຫຼະ. ລົດບ່າວນິວນີ້ຢຽບໄປເລີຍໄດ້ຢູ່ ເພາະວ່າມັນເປັນຢາງໜາຢູ່. ໂອເຄ ພີ່ນ້ອງ ໄປ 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 ພີ່ນ້ອງເອີຍ. ຮອດເຮືອນເຖິງຊານແລ້ວພີ່ນ້ອງເອີຍເນາະ. ນີ້ ອັນນີ້ກໍເປັນເຮືອນລາວເນາະພີ່ນ້ອງເນາະ. ເປັນຖຽງຂອງເອື້ອຍລາວວ່າຊັ້ນເນາະ ມາອາໄສເພິ່ນຢູ່ວ່າຊັ້ນ ພີ່ນ້ອງເອີຍ. ໂທ້ ສະບາຍດີເດີ. ສະບາຍດີ. ອັນນີ້ເປັນທາງເອື້ອຍລາວເນາະ. ແມ່ນ ເປັນທາງເອື້ອຍ. ເອົາ ໂດຍ ວາງສາຍກ່ອນເດີ. ບໍ່ເປັນຫຍັງແມ່ ບໍ່ເປັນຫຍັງ ດຽວເຮົາຊິໄປລະ. ໂດຍ ໂດຍ ຂອບໃຈຫຼາຍໆເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ປະ ໄປຫານັ່ງຢູ່ຮົ່ມປະ ດຽວໄປຫານັ່ງຮົ່ມໃດກໍໄດ້ປະ. ໂທ້ ພີ່ນ້ອງເອີຍ ປະ ທົ່ງນານີ້ກໍໄດ້ປະ ໄດ້ຢູ່ບໍ່? ປະ ໂດຍ ໂດຍ ພີ່ນ້ອງເອີຍ ນັ່ງທົ່ງນາໂລດ. ສອງແມ່ລູກບໍ່ນີ້? ນີ້ແຫຼະບັນຍາກາດທົ່ງໄຮ່ທົ່ງນາເນາະພີ່ນ້ອງເນາະ. ຂ້າງສວນອ້ອຍພີ່ນ້ອງເອີຍ. ນີ້ລະເນາະ. ສະບາຍດີອີກຮອບໜຶ່ງເດີ. ເປັນທາງທີ່ທາງແມ່ເພິ່ນຕິດຕໍ່ໝູ່ເຮົາເຂົ້າມາເນາະ. ໂດຍ. ເປັນທາງຫຍັງ ແມ່ຮ້າງລູກຕິດເນາະ ແມ່ນບໍ່? ພີ່ນ້ອງເອີຍເນາະ ບັດນີ້ກໍເດີນທາງເຂົ້າມາກັບບ່າວລີ ພີ່ນ້ອງເອີຍ. ທາງເອື້ອຍເພິ່ນຕິດຕໍ່ຫາທາງບ່າວລີ ໃຫ້ທາງທີມງານເຮົາເຂົ້າມາເບິ່ງ ມາຊົດມາຊ່ອຍ ພີ່ນ້ອງເອີຍເນາະ. ແຕ່ກໍບໍ່ຮູ້ເດີແມ່ເດີ ວ່າຊິຊົດຊ່ອຍໄດ້ສ່ຳໃດເນາະ. ແລ້ວແຕ່ບຸນແຕ່ກຳເຮົາເນາະ. ໂດຍ. ທາງໝູ່ເຮົາມານີ້ກໍເປັນໃນນາມເປັນຫູເປັນຕາໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ເຖິງວ່າຊິຊ່ອຍໄດ້ຫຼືບໍ່ໄດ້ກໍແລ້ວແຕ່ບຸນແຕ່ກຳເຈົ້າເນາະ. ຂໍອະນຸຍາດເດີ ທາງແມ່ຊື່ແນວໃດ? ແພວພັນ. ແມ່ແພວພັນ. ໂດຍ. ທາງນ້ອງເດຊະ? ຍຸ້ຍ. ນ້ອງຍຸ້ຍ. ຄືຍຸ້ຍສົມຊື່ອີ່ຫຼີເນາະ. ເປັນໄປມາຈັ່ງໃດຈັ່ງວ່າມາຢູ່ແຖວປ່າແຖວອັນທົ່ງໄຮ່ທົ່ງນາ? ອັນເໜັບໄມ້ໃຫ້ເຮົາແດ່ ເໜັບໃສ່ຄໍເສື້ອເຈົ້າຫັ້ນລະເນາະ. ພີ່ນ້ອງເອີຍ ເປັນຈັ່ງໃດຖືວ່າທາງແມ່ຄືມາຢູ່ໃນໄຮ່ໃນນາແບບນີ້ນະ? ສະພາບແວດລ້ອມແນວນີ້ ບໍ່ມີດິນບໍ່ມີດອນບໍ່? ແຕ່ບໍ່ມີ ແຕ່ກ່ອນກໍຢູ່ນຳນ້າສາວ ຢູ່ນຳນ້າສາວກໍບໍ່ຖືກໃຈເພິ່ນ. ພາລູກໄປຢູ່ນຳນ້າສາວ. ໂດຍ. ແລ້ວບັດນີ້ເຮັດໃດກໍບໍ່ຖືກໃຈເພິ່ນ ແລ້ວກະເລີຍປຶກສານຳເອື້ອຍຜູ້ນີ້ວ່າຂໍຢູ່ຖຽງນາເພິ່ນ. ໂອ້ ອັນນີ້ເປັນຖຽງນາຂອງເພິ່ນ. ໂດຍ. ບໍ່ແມ່ນຂອງເຈົ້າເນາະ? ບໍ່ແມ່ນ ຖຽງນາຂອງເອື້ອຍ. ອາໄສເພິ່ນຢູ່ເນາະ. ອາໄສເພິ່ນຢູ່ຊົ່ວຄາວນີ້ແຫຼະ. ໂດຍ. ໃຫ້ມັນສະບາຍໃຈແດ່ຈັກຄາວ. ຢູ່ນຳເພິ່ນກໍທຸກໃຈຄັກ. ໂດຍ. ເລີຍວ່າຕັດສິນໃຈອອກມາຢູ່ໄຮ່ຢູ່ນາເນາະ. ໂດຍ. ທີແລກກໍຢູ່ນຳນ້າສາວ ຢູ່ນຳເພິ່ນກະ ມັນກະ ນ້າສາວນີ້ເປັນນ້າສາວແບບນ້ອງຂອງແມ່ບໍ່? ໂດຍ. ກໍເລີຍຢູ່ນຳກັນກໍບໍ່ຖືກປອງດອງກັນເນາະ. ເພິ່ນກໍບໍ່ໄດ້ເວົ້າຫຍັງໃຫ້ດອກ ແຕ່ວ່າເພິ່ນວ່າບໍ່ເຮັດບໍ່ສ້າງ ເພິ່ນວ່າຂີ້ຄ້ານຂີ້ກຽດ. ໂດຍ ໂດຍ ກໍຄືຮູ້ແຫຼະເນາະພີ່ນ້ອງເນາະ ຢູ່ກັບຍາດຕິພີ່ນ້ອງມັນກະບໍ່ຄືຢູ່ເຮືອນຊານຕົວເອງແຫຼະພີ່ນ້ອງເອີຍເນາະ. ຫຼືວ່າເປັນແນວໃດກໍຕັດສິນໃຈອອກມາ ປ້າເອີຍ ວ່າຂໍເພິ່ງຂໍອາໄສເຈົ້ານີ້ເດີ ຖຽງນາເຈົ້ານີ້ຂໍຢູ່ແດ່. ໂດຍ. ແລ້ວເພິ່ນກໍວ່າ ເອົາ ແລ້ວແຕ່ເຈົ້າ. ໂດຍ. ເພິ່ນກໍໃຫ້ທີ່ເພິ່ງໄດ້ສ່ຳນີ້. ເອື້ອຍກະ ຄືວ່າທາງເພິ່ນລົມກັບອັນທາງອ້າຍເຮົາວ່າ ເຈົ້ານີ້ເປັນແມ່ຮ້າງບໍ່? ໂດຍ. ແມ່ຮ້າງລູກຕິດ. ໂດຍ. ເຈົ້າມີລູກຈັກຄົນລວມໝົດ? ລວມເບິດມີຫົກຄົນ. ມີຫົກຄົນ. ໂດຍ. ແຕ່ເຂົາກໍໄປພວກເຂົາ. ແລະຕອນປັດຈຸບັນນີ້ຈະມີຢູ່ນຳກັນຈັກຄົນເດີ? ຢູ່ນຳກັນປັດຈຸບັນຫຼັກໆກໍສອງຄົນແມ່ລູກ. ສອງຄົນແມ່ລູກ. ໂດຍ. ບັດຜູ້ໃນຖຽງເດ້ຊະ? ຜູ້ນັ້ນຫັ້ນຢູ່ນຳຜົວ ໄປໆມາ ໆ. ໂດຍ. ໂອ້ ແລ້ວບັດນີ້ຄັນຊິເອົາ ຄັນຊິມານອນແຕ່ສອງແມ່ລູກ ກໍພັດຢ້ານ ພັດດຶງເພິ່ນມາອາໄສ ດຶງເພິ່ນມາເພື່ອໃຫ້ເປັນໝູ່ນຳ. ໂດຍ. ຜູ້ນີ້ນະ ຜູ້ມີລູກຫະ. ໂດຍ ໂດຍ ດຶງເພິ່ນມາ. ຫຼັກໆເລີຍແມ່ນສອງແມ່ລູກນີ້ແຫຼະ. ແລະເປັນມາຈັ່ງໃດ ຄືວ່າເຈົ້າໄດ້ເລີກລາກັນກັບຜົວ? ເລີກລາກະບໍ່ຖືກບໍ່ຕ້ອງກັນ ເພິ່ນເວົ້າໄປຫຼາຍສິ່ງຫຼາຍຢ່າງ. ໂດຍ. ແມ່ພໍອະທິບາຍໃຫ້ເຮົາຟັງບໍ່ວ່າເພິ່ນເວົ້າຫຍັງກະທົບຈັ່ງວ່າ? ຫຼັກໆກະເພິ່ນເວົ້າແບບວ່າ ຄືວ່າແມ່ນີ້ເປັນຄົນບໍ່ດີ ເປັນຄົນນອກໃຈຜົວ ເພິ່ນວ່າແບບນີ້. ໂດຍ. ແຕ່ແມ່ຫາກບໍ່ເຄີຍເຮັດ ບໍ່ເຄີຍກະທຳ ວ່າພື້ນໄປຫາກິນກະໄດ້ກິນ ວ່າພື້ນໄປໃສກະ ໄດ້ເນາະ ໄດ້ ແຕ່ວ່າເພິ່ນຫາກມັກເວົ້າ. ແລ້ວເພິ່ນກະຢາກລົງໄມ້ລົງມື ລົງຂ້າຕີບີໂບຍ. ໂອ້ ເຈັບນຳເພິ່ນກະຫຼາຍເທື່ອ ແບບ ໂດຍ ຄຶດໄປຄຶດມາແລ້ວ ປະໃຫ້ມັນແລ້ວຊະວ່າ ຈັກໜ້ອຍພິການມາແລ້ວ ພີ່ນ້ອງກະຊິບໍ່ຮັບເອົາໄວ້. ໂດຍ. ໂດຍ ຄືວ່າທາງແມ່ກໍຕັດສິນໃຈເລີກລາກັນໄປເລີຍ ໃຫ້ມັນຈົບໆເນາະ. ໂດຍ ທໍລະມານຄັກ. ໂດຍ ຈັກໜ່ອຍບັດພິການມາເດ້ ພີ່ນ້ອງເດ້ ເພິ່ນຊິຮັບເອົາບໍ່? ໂດຍ ໜັກສຸດທີ່ວ່າເພິ່ນທຳຮ້າຍຮ່າງກາຍເຈົ້ານີ້ ປະມານໃດ? ແບບຝ່າມືຕົບໂລດບໍ່ ຫຼືວ່າແນວໃດ? ບາງເທື່ອເພິ່ນກໍເອົາຝ່າມື ລາງເທື່ອເພິ່ນກໍເອົາຕະລະບິດຈຸ້ມແບບນີ້ ເພິ່ນຢາກແທງແບບນີ້. ໂດຍ ລາງເທື່ອກໍມີດເຂົ້າໄປຕາພຸ້ນແຫຼະ. ໂອ້ ຍາວໆ ອັນນະ. ໂດຍ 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 ເວົ້າເລື່ອງຜົວລາວມາແລ້ວກໍນ້ຳຕາຄໍເບົ້າ ພີ່ນ້ອງເອີຍເນາະ ລາວກໍໄດ້ ນີ້ແຫຼະ ຊີວິດຜູ້ຍິງ ລາງເທື່ອລາວກໍເອົາດຶກສາຍໄຟມາຊັອດບໍ້ມ. ສາຍໄຟ? ໂດຍ. ໂອ້ ແບບສາຍໄຟສຽບປັກນີ້ຈີ້ຊັອດເລີຍ? ໂດຍ. ໂອ້ ໂຫດເນາະ. ຄິດໃສ່ຕອນນັ້ນມາເລີຍ. ພໍແລ້ວເນາະ ດຽວເຮົາຊິບໍ່ຖາມຊະເນາະແມ່ເນາະ ເລື່ອງເກົ່າ ເວົ້າແລ້ວກະນ້ຳຕາລາວຄໍ ພີ່ເບົ້າ ພີ່ນ້ອງເອີຍເນາະ ກະຢ່າແຫຼະເນາະແມ່ເນາະ. ແມ່ນຢູ່ ສູ້ໆ ເພິ່ນຜູ້ບໍ່ຖືກເນາະ ຜູ້ເພິ່ນຖືກ ຜູ້ຖືກແລ້ວມັນກະ ຜູ້ຖືກແລ້ວມັນກະຕາມໃຈເນາະ ມັນກະຈັ່ງໃດພີ່ນ້ອງເອີຍເນາະ ຢ່າແຫຼະ ບໍ່ເວົ້າກະຢ່າ ບໍ່ຢາກໃຫ້ມັນມີ ໃຫ້ແມ່ເພິ່ນຄິດຫຼາຍພີ່ນ້ອງເອີຍເນາະ ກະບໍ່ເວົ້າກະຢ່າ ມີແຕ່ຖາມເລື່ອງເປັນມານຳເຮືອນນຳຊານເພິ່ນກະຢ່າແຫຼະເນາະພີ່ນ້ອງເນາະ ເອົາປັດຈຸບັນ ເລື່ອງອະດີດກະປະມັນ ປ່ອຍວາງເນາະແມ່ເນາະ ຢ່າຊະພີ່ນ້ອງເອີຍ ອີນາງ ນ້າບ່າວຊື້ ນ້າບ່າວເອົາອັນຂະໜົມໂດນັດແມ່ນ້າບ່າວມາຝາກ ແມ່ນ້າບ່າວເຮັດເອງ ໂດຍ ຂອບໃຈ. ບໍ່ເປັນຫຍັງເນາະແມ່ເນາະ ສູ້ຕໍ່ໄປ. ໂດຍ. ບໍ່ເວົ້າເລີຍກະຢ່າເນາະ ພີ່ນ້ອງກະອາດຈະຮູ້ແລ້ວແຫຼະ ເວົ້າມາຮອດຂະໜາດນີ້ແຫຼະ ພີ່ນ້ອງເອີຍເນາະ ເຄີຍຢູ່ບໍ່ອີນາງ ຊິບໍ່ເວົ້າແລ້ວກະ ເຄີຍຢູ່ບໍ່ອີນາງ ແບບວ່າພໍ່ເຈົ້າຕີແມ່ແລ້ວເຈົ້າໄຫ້ນຳ? ເຄີຍ. ເຄີຍເຫັນກັບຫູກັບຕາເລີຍ. ອີ່ຕົນແມ່ຢູ່ບໍ່ຕອນນັ້ນ? ແຕ່ຊ່ອຍຫຍັງບໍ່ໄດ້ເນາະ. ໂດຍ. ຍັງນ້ອຍໂພດເນາະ. ຊ່ອຍໄດ໋ ຜູ້ນີ້ຊ່ອຍແມ່. ຊ່ອຍບໍ່? ຊ່ອຍ ໂດຍ ມີແຕ່ຜູ້ນີ້ແຫຼະຊ່ອຍ. ໂອ້. ຊ່ອຍກະຖືກລູກຫຼົງແມ່ຊັດເຂົ້າໄປ ກະເກືອບສະຫຼົບຜູ້ໃດລາວກະໄດ້. ປົກປ້ອງເອົາແມ່ຕະຫຼອດເພິ່ນນີ້. ໂດຍ. ແມ່ໄຫ້ ໄຫ້ນຳ ແມ່ຫົວ ຫົວນຳ. ຜູ້ນີ້ແຫຼະ ຄືວ່ານຳແມ່ຕະຫຼອດ. ໂດຍ. ຖືວ່າຜູ້ດຽວນີ້ເນາະ. ໂດຍ. ທີ່ພໍອາໄສໃຜເພິ່ງໄດ້. ບໍ່ຢ້ານບໍ່ນາງ ເຈົ້າເຂົ້າໄປຫ້າມ ບໍ່ຢ້ານຖືກລູກຫຼົງພໍ່ເຈົ້າຕົບບາດໜຶ່ງ ຫ້ວຍ ອ້າຍວ່າ ບໍ່ຢ້ານບໍ່? ກະຢ້ານຢູ່. ຫາກເຮັດໃຈແພງແມ່ເນາະ ຢ້ານແມ່ເຈັບເນາະ. ໂດຍ. ພີ່ນ້ອງເອີຍ ບັດນີ້ຄິດວ່າຫຼາຍຄອບຄົວກໍໜ້າຈະພໍ້ ໜ້າຈະຮູ້ເລື່ອງລາວພໍ່ແມ່ກັບພໍ່ແມ່ເນາະ ເພິ່ນຜິດຖຽງກັນກະຊິເປັນປະມານໃດ ພໍ່ແມ່ ໜ້າຈະມີຫຼາຍຄອບຄົວດອກ ຜ່ານຈຸດໆນັ້ນມາເນາະ ພີ່ນ້ອງເນາະ ອາດຈະເຂົ້າໃຈ ແຕ່ກໍບໍ່ເປັນຫຍັງ ສູ້ໆເດີແມ່ເດີເນາະ. ໂດຍ ໂດຍ. ສູ້ໆ ເປັນກຳລັງໃຈໃຫ້ ເຮົາກໍໄດ້ ສູ້ຈົນວັນສຸດທ້າຍພຸ້ນແຫຼະ. ໂດຍ. ຖືວ່າຜ່ານພົ້ນວິກິດໂຕນັ້ນມາແລ້ວ ມີແຕ່ເຫຼືອສອງແມ່ລູກເນາະ. ໂດຍ. ເຮົາກໍຕັ້ງໃຈຫາເງິນຫາຄຳເດີນາງເດີ. ໂດຍ. ລ້ຽງແມ່ ແຕ່ກີ້ເຮົາທຸກເຮົາຍາກມາ ບັດນີ້ເຈົ້າກະພໍໄປໄດ້ມາ ອັນນັ້ນນີ້ໄດ້ກະໄປຫາເງິນຫາຄຳມາລ້ຽງແມ່ເດີນາງເດີ. ໂດຍ. ຕອນນີ້ອີນາງ ອັນ ເຂົ້າໂຮງຮຽນຢູ່ບໍ່ອີນາງ? ບໍ່ໄດ້ເຂົ້າ. ເອົ້າ ເປັນຫຍັງຄືບໍ່ເຂົ້ານາງ? ອອກແຕ່ດົນແລ້ວ. ຮຽນຮອດ ປ. ຫຍັງອອກ? ຮອດແຕ່ ປ.3. ປ.3. ໂດຍ. ແລ້ວກໍອອກເລີຍ? ໂດຍ. ເປັນຫຍັງຄືອອກ? ໄປນຳແມ່. ໂດຍ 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 ເວົ້າງ່າຍໆ ບໍ່ມີບ່ອນເພິ່ງ ໄປນຳແມ່ຕະຫຼອດ. ໂດຍ. ຈັກໜ້ອຍຍ້າຍໄປນຳເອື້ອຍຜູ້ນີ້ ເຮືອນເອື້ອຍຜູ້ນີ້. ໂດຍ. ຈັກໜ້ອຍຍ້າຍໄປເຮືອນເອື້ອຍຜູ້ນັ້ນ. ເວົ້າງ່າຍໆກະຄອບຄົວບໍ່ສົມບູນ ມັນກະການຮ່ຳການຮຽນ ຫຼືວ່ານັ້ນນີ້ ມັນກະຍັງຫຍຸ້ງຍາກຢູ່ພີ່ນ້ອງເອີຍເນາະ. ຄືວ່ານ້ອງເພິ່ນຊິເຂົ້າຮຽນ ທາງແມ່ເພິ່ນກະຊິຫາກຸ້ມບໍ່ ກະອີກເລື່ອງໜຶ່ງອີກພີ່ນ້ອງເອີຍເນາະ. ແລ້ວກະນັ້ນນີ້ກໍຫຼາຍຢ່າງເນາະ ເຮືອນຊານເຮົາກໍບໍ່ມີ ບໍ່ມີເປັນຫຼັກເປັນແຫຼ່ງເນາະແມ່ເນາະ. ໂດຍ. ກໍເລີຍວ່າໂຕນີ້ແຫຼະເປັນເຫດສຳຄັນແຫຼະພີ່ນ້ອງເອີຍເນາະ ທີ່ທາງນ້ອງເພິ່ນບໍ່ໄດ້ຮຽນ ກໍຍາກ. ໂດຍ ຊິໄປຢູ່ນຳປ້ານຳລຸງກໍຍາກເນາະ. ໂດຍ. ຊິໄປຮ່ຳໄປຮຽນກໍເຂົ້າໃຈຢູ່ພີ່ນ້ອງເອີຍ. ແລ້ວບັດນີ້ອີນາງເຮັດວຽກຫຍັງບັດນີ້ອີນາງ? ດຽວນີ້ບໍ່ໄດ້ເຮັດ ອອກນັ້ນນະ. ແຕ່ກີ້ອີນາງເຄີຍເຮັດວຽກບໍ່? ເຄີຍ. ເຮັດວຽກຢູ່ໃສຫັ້ນນະ? ຢູ່ຮ້ານແມ່ເລັກ. ຮ້ານແມ່ເລັກ. ຂາຍອາຫານຕາມສັ່ງບໍ່? ໂດຍ. ໂດຍ ໄດ້ເງິນເດືອນ ເດືອນເທົ່າໃດນາງ? ເດືອນລ້ານຫ້າ. ເດືອນລ້ານຫ້າ. ແລ້ວເປັນຫຍັງອີນາງຄືອອກມາ? ມາຢູ່ກັບແມ່ບໍ່ ຫຼືແນວໃດ? ໂດຍ ອີແມ່ລາວກໍໄປເຮັດນຳກັນ. ໂອ້ຍ ແມ່ກໍໄປເຮັດນຳກັນ. ໂດຍ. ກໍເລີຍວ່າໄດ້ອອກມາເນາະ. ໂດຍ. ມາຢູ່ໄຮ່ຢູ່ນາກໍໄກເຕີບໜຶ່ງຢູ່. ອອກມາ ອອກມາແລ້ວ ອອກມາໄປເຮັດຫັ້ນໄດ້ກໍໄດ້ ເພິ່ນນີ້ໄດ້ 3 ເດືອນ. ແມ່ໄປເຮັດຫັ້ນໄດ້ເດືອນໜຶ່ງ ເດືອນໜຶ່ງແລ້ວເພິ່ນ ລາຄາຈ້າງເພິ່ນກໍໃຫ້ຖືກ ແລ້ວແມ່ກໍລົງໄປຜູ້ໃດ ສາລະວັນຜູ້ໃດ. ໂອ້. ແມ່ເຄີຍໄປໄດ໋ສາລະວັນ ອາຫານ ຮ້ານອາຫານດັງໆ ຢູ່ຕາດເຍືອງຕາດເລາະ ແມ່ໄປ. ໂອ້ ຕາດເຍືອງຕາດເລາະ. ໂດຍ. ແມ່ເຄີຍໄປເຮັດນີ້ ສອງແມ່ລູກ ແມ່ເຄີຍໄປ. ໂດຍ. ຫອບເຄື່ອງຫອບຂອງລົງໄປຮອດລາວໃຕ້ພຸ້ນບໍ່? ໂດຍ. ໄປມາແຫຼະ. ໝາກນາວຫົວບໍ່ນິວລຸກເລີຍພີ່ນ້ອງເອີຍ. ແມ່ເຄີຍໄປສູ້ຊົນມາ ຮ້ານອາຫານຢູ່ຕາດເຍືອງຕາດເລາະ ແມ່ໄປເຮັດເບິດ. ໂດຍ ໂດຍ. ປ້າ ໝາກນາວເຮົາລຸກເດ້ນີ້. ລະບາດນີ້ລະແມ່ບໍ່ຢູ່ດີມີແຮງ ບາດນີ້ແມ່ກັບມາ ເງິນຫາໄດ້ແມ່ປົວເຈົ້າຂອງເບິດ. ເປັນຫຍັງ ອັນແມ່ເປັນໂລກຫຍັງ? ກໍແບບວ່າຂອງຕາບໍ່ເຫັນນີ້ແຫຼະ. ໂອ້. ແທ້ຈິງແລ້ວກະ ເຂົາກໍບໍ່ໄດ້ຕັ້ງໃຈຊິມານັ້ນດອກ ໄປຜ່ານຂອງເພິ່ນເອງນະ. ໂອ້. ຂອງເຮົາຕາບໍ່ເຫັນເນາະ ຄືວ່າເຮົາໄປຂ້າມຂອງເພິ່ນເນາະ. ໂດຍ. ແລະແມ່ຫາເງິນ ຕັ້ງໃຈຢາກໄປຫາເງິນນະ ກໍມາເຮັດເຮືອນແຫຼະ. ໂດຍ. ແຕ່ວ່າມັນບໍ່ໄດ້ ມັນເປັນກ່ອນເດ້. ໂດຍ. ແມ່ບືນໄປໄດ້ ບືນໄປເຮັດງານ ບໍ່ແມ່ນແມ່ບໍ່ເຮັດໄດ໋. ໂດຍ. ເວົ້າງ່າຍ ສອງແມ່ລູກນີ້ກໍຫອບກະເປົາໄປຮອດລາວໃຕ້ພຸ້ນ ໄກເດ້ພີ່ນ້ອງເອີຍເນາະ. ບ່າວນິວເຄີຍໄປຫຼິ້ນຢູ່ຕາດເລາະຕາດເຍືອງນີ້ ບ່າວນິວເຄີຍໄປ ມັນເປັນເຂດສາລະວັນເນາະ. ໂດຍ. ເຂດສາລະວັນ ກະເຂດສາລະວັນ ເຂດປາກຊ່ອງແດນໜາວ. ໂດຍ. ຢູ່ຕາດເຍືອງຫັ້ນ ເຂດປາກຊ່ອງແດນໜາວແຫຼະ. ໂດຍ. ແມ່ກໍເຄີຍໄປເຮັດ ສູ້ໆເນາະແມ່ເນາະ. ໂດຍ ໂດຍ. ຖືວ່າທາງແມ່ເພິ່ນນີ້ກະສຸດແຕ່ຢາກຫາເນາະພີ່ນ້ອງເນາະ ແຕ່ມັນບໍ່ໄດ້. ເຄີຍຄິດຢູ່ບໍ່ວ່າ ແຕ່ຊາດກ່ອນເຮົາສ້າງເວນສ້າງກຳຫຍັງມາ ມັນຈັ່ງ ກໍຄິດຢູ່. ມັນຈັ່ງມາເຮັດໃຫ້ເຮົາແບບນີ້. ໂດຍ. ຄິດຢູ່. ຫາອີ່ຫຍັງກໍບໍ່ພໍຊິໄດ້ ເຮັດອີ່ຫຍັງກໍບໍ່ພໍຊິໄດ້ ມັນເປັນນຳບຸນວາສະໜາເຮົາ ເປັນນຳກຳນຳເວນເຮົາ. ໂດຍ. ແມ່ກໍຄິດຢູ່ຄືກັນ. ລາງເທື່ອກະຄິດໄປຄິດມາກະທໍ້ຄືກັນ. ໂດຍ. ໂຕແນວໃດທີ່ວ່າເຮັດໃຫ້ແມ່ທີ່ທໍ້ ແບບວ່າ ຈົນວ່າບໍ່ຢາກເຮັດຫຍັງເລີຍຫັ້ນນະ? ຄືເມື່ອຍໃຈ ເມື່ອຍຄັກ ເວລາເຮົາຄິດຫຼາຍໆ ຫຼາຍໆ ແລ້ວເມື່ອຍ ເມື່ອຍຄັກໃດ໋ ເມື່ອຍໃຈນີ້. ໂດຍ. ເມື່ອຍແຮງອີ່ຫຼີ ເພຍເບິດກະດູກເລີຍ. ໂດຍ. ແມ່ ເພິ່ນ ຈັກແລະຄົນອື່ນ ສຳເພາະແມ່ນີ້ເບິດອີ່ຫຼີອະຫຼໍກະດູກນີ້. ໂດຍ. ບໍ່ມີແຮງເດີນເລີຍ. ເວົ້າງ່າຍ ເມື່ອຍກາຍຢູ່ໄດ້ ເມື່ອຍໃຈຢູ່ຍາກເນາະແມ່ເນາະ. ໂດຍ. ມັນກະ ໜຶ່ງ ເຮົາກະມີລູກແດ່ເນາະ ເພິ່ນກະ ໂດຍ. ໄປນຳ ແລ້ວກະຄິດໄປຫຼາຍຢ່າງຫຼາຍແນວຫັ້ນແຫຼະ ເຂົ້າໃຈຢູ່ເນາະພີ່ນ້ອງເນາະ. ຄອບຄົວກະບໍ່ສົມບູນ ພໍ່ກະບໍ່ມີນະ. ແມ່ບໍ່ເຄີຍໄປລື່ນເລີງກັບຜູ້ໃດໄດ໋. ຄັນສົມມຸດແມ່ໄປ ຄັນໄປພໍ້ໝູ່ກິນ ແມ່ກໍກິນແດ່ ຈັ່ງເດັກນ້ອຍແມ່ກໍເລືອມາຫາລູກຄືເກົ່າ. ໂດຍ. ອີນາງ ນ້າບ່າວຊິຖາມເດີ. ເຈົ້າມີຄວາມຝັນຢູ່ບໍ່ນາງ ຢາກເຮັດຫຍັງເພື່ອຕອບແທນບຸນຄຸນແມ່ເຈົ້າ? ຢາກໄດ້ເຮືອນນ້ອຍໆ ໃຫ້ແມ່ຢູ່. ຢາກໄດ້ເຮືອນນ້ອຍ ໆ. ໂດຍ. ຄຳວ່ານ້ອຍນີ້ເອົາປະມານເທົ່າໃດ? ສ່ຳໃດ? ຈັກເສົາ? ຫົກເສົາ ເກົ້າເສົາ 12 ເສົາ? ຫົກເສົາ. ຫົກເສົາໜຶ່ງ. ເຈົ້າກະວ່າສ່ຳທີ່ເຈົ້າຫາໄດ້ເນາະ. ໂດຍ. ເຮືອນຫົກເສົານີ້ກໍສ່ຳເຮືອນລຸງອາດ ພີ່ນ້ອງເອີຍເນາະ ຫຼືວ່າສ່ຳອັນນັ້ນ ເຈົ້າ ອີນາງນີ້ກໍອັນນັ້ນຢູ່ເນາະ ພີ່ນ້ອງເນາະ ເພິ່ນຫວັງຄວາມຝັນເພິ່ນກະສ່ຳທີ່ເຮົາໄຫວເນາະນາງເນາະ. ຫົກເສົານີ້ກໍລາຄາກໍບໍ່ຢາກແພງປານໃດດອກ ພີ່ນ້ອງເອີຍເນາະ. ແລະມີດິນຈັກຕອນໜຶ່ງເນາະ ຢູ່ສອງແມ່ລູກ. ເອົາ ສູ້ໆເດີນາງເດີ ເປັນກຳລັງໃຈໃຫ້. ອ້າຍຊິຖ້າເບິ່ງ ໂດຍ ຂອບໃຈຫຼາຍໆເດີ. ໂດຍ ອ້າຍຊິຖ້າເບິ່ງຜົນສຳເລັດຂອງເຈົ້າເດີ ອີນາງເດີ. ໂດຍ. ອີນາງມີໂທລະສັບຢູ່ບໍ່ນາງ? ບໍ່ມີ. ບໍ່ມີຊ້ຳ. ໂດຍ. ບໍ່ຄິດຢາກມີນຳໝູ່ນຳຄູ່ບໍ່ນາງ? ໂດຍ ບໍ່ຄິດຢາກມີເລີຍ. ເວົ້າງ່າຍໆ ກະເຂົ້າໃຈອາລົມແຫຼະ ນ້ອງເພິ່ນຢູ່ປ່າຢູ່ດອນ ພີ່ນ້ອງເອີຍເນາະ. ມັນກະບໍ່ໄດ້ພໍ້ໂລກພາຍນອກ ຖ້າວ່ານ້ອງເພິ່ນໄດ້ໄປຢູ່ໃນໝ່ອງໃນເມືອງແດ່ ກະເຫັນໝູ່ຄູ່ໃຊ້ ກະໜ້າຈະຢາກໄດ້ຢູ່. ອັນນີ້ນ້ອງເພິ່ນກະຢູ່ຕາມໄຮ່ຕາມນາ ກະຢູ່ຕາມພາສານ້ອງໆເພິ່ນນັ້ນແຫຼະເນາະ ກະເລີຍວ່າບໍ່ມີຄວາມຄິດອັນນີ້. ບໍ່ເຄີຍໄດ້ອອກໄປທາງໃສນຳໝູ່ດອກ. ໂດຍ. ໄປໃສກໍຄືວ່າໄປນຳແມ່ ໄປຫາຂຸດກະປອກກະປູ ໄປກໍໄປນຳແມ່ ບໍ່ໄດ້ເຄີຍຊິໄປນຳກາງບ້ານຮ້ານຫຍ້າ ບໍ່ເຄີຍໄດ້ ບໍ່ເຄີຍມີໂອກາດໄປດອກ. ໂດຍ. ເອົາ ອີນາງລອງຊີມເບິ່ງດູ ເຄີຍກິນບໍ່ຊະ ຂະໜົມໂດນັດນີ້? ຊີມເບິ່ງ ແກະມາຊີມເບິ່ງໂລດ ສອງແມ່ລູກກໍໄດ້ ເຈົ້າຊີມກໍໄດ້ ໃຜຊີມກໍໄດ້ ຄົນລະກ້ອນນະ. ຊີມເບິ່ງ ເອົາ ມັນແຊບບໍ່? ເຄີຍກິນຢູ່ບໍ່? ໂອ້ ເປັນຕາແຊບອີ່ຫຼີເນາະ. ລອງຊີມເບິ່ງ ເຄີຍກິນຢູ່ບໍ່? ເອົ້າ ຄື ຈັບຂຶ້ນມາເປັນກ້ອນກັດໂລດ. ຊີມເບິ່ງເປັນຈັ່ງໃດ ແຊບຢູ່ບໍ່? ອີນາງຊີມເບິ່ງ ອີນາງ. ອ້າຍຄິດວ່າໝົດຄົນລະກ້ອນນີ້ກໍອີ່ມເຂົ້າໄປຫຼາຍເຕີບຢູ່ນີ້. ໂອ້ ແພງໄດ໋ ຂະໜົມອັນນີ້ເນາະ. ກະບໍ່ແພງປານໃດດອກເນາະ ກະທາງເພິ່ນຂາຍກໍປະມານກ້ອນລະ 10 ພັນ. ແຊບ ລູກບໍ່ກິນບໍ່? ບໍ່ ແມ່ເຮົາແຫຼະເປັນຜູ້ເຮັດອັນນີ້. ອັນນີ້ໃດ໋? ໂດຍ. ແຊບເນາະ ສີມືເພິ່ນນີ້. ແມ່ນ. ຄັກອີ່ຫຼີ. ຊີມໂລດແມ່ເຈົ້ານະ. ແຊບບໍ່ອີນາງ? ໂດຍ. ເຄີຍກິນຢູ່ບໍ່? ບໍ່ເຄີຍກິນຈັກເທື່ອເລີຍ. ມື້ໜ້າຊິເອົາມາຝາກຫຼາຍໆເດີ. ເພິ່ນເຮັດເອງເພິ່ນເນາະ ນີ້ຫັ້ນເນາະ. ແມ່ນ ແມ່ເຮົາເພິ່ນເຮັດຂະໜົມຂາຍ. ເຈົ້າພວກຂະໜົມແລງງາບໍ່ ນັ້ນນີ້ຫຼາຍຢ່າງຢູ່ເນາະ. ແຊບອີ່ຫຼີ ຂອບໃຈເດີ. ແຊບອີ່ຫຼີ ໂດຍ ຂະໜົມນີ້. ໂດຍ. ຈັ່ງໃດກໍສູ້ໆ ຝາກເປັນກຳລັງໃຈໃຫ້ເຮົາກໍໄດ້ເດີ. ໂດຍ ໂດຍ. ດຽວອ້າຍຊິຖ້າເບິ່ງອັນຄວາມອັນສຳເລັດເຈົ້າເດີນາງເດີ. ໂດຍ. ສູ້ໆ ເປັນກຳລັງໃຈໃຫ້ ບ່າວນິວກໍໄດ້. ເວົ້າເລື່ອງຊົດຊ່ອຍນີ້ກະຈັກໝົດເຮົາຊິຊ່ອຍໄດ້ສ່ຳໃດເດີແມ່ເດີ. ໂດຍ ໂດຍ. ແລ້ວແຕ່ບຸນແຕ່ກຳໝົດເຈົ້າເນາະ ໝົດເຈົ້າ ໂດຍ ສ້າງມາສ່ຳໃດກໍໄດ້ສ່ຳນັ້ນ. ໂດຍ. ມີແຕ່ຝາກທາງຜູ້ໃຫຍ່ FC ເນາະ ຜູ້ໃຫຍ່ໃຈດີທາງຊ່ອງບ່າວນິວເນາະ ພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເດີເນາະ ສອງແມ່ລູກ ຄອບຄົວທຸກຍາກ ຢູ່ແຄມໄຮ່ແຄມນາ ພີ່ນ້ອງເອີຍ ບໍ່ມີດິນມີດອນ ຄອບຄົວກໍບໍ່ສົມບູນ ພີ່ນ້ອງເອີຍເນາະ. ກະຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ ພີ່ນ້ອງເອີຍເນາະ. ທາງບ່າວນິວມາສຳຜັດເບິ່ງແລ້ວ ໂຕຈິງກະຄືພີ່ນ້ອງໄດ້ເຫັນນີ້ແຫຼະເນາະ ເວົ້າເລື່ອງຜົວລາວມາແລ້ວກະນ້ຳຕາລາວກະໄຫຼ ພີ່ນ້ອງເອີຍເນາະ. ເວົ້າເລື່ອງລາວສູ້ຊີວິດນີ້ກະສູ້ມາເບິດແລ້ວເນາະແມ່ເນາະ ແຕ່ມັນກະ ໂດຍ ບໍ່ໄດ້ເນາະ ບໍ່ພໍຊິໄດ້. ບໍ່ໄດ້ດອກ. ແມ່ໄປທຳງານກະໄປ ແມ່ກະບືນຢາກໄດ້ເຮືອນນັ້ນແຫຼະ ແມ່ໄປກະ. ໂດຍ. ໄປແລ້ວກະບໍ່ໄດ້. ໂດຍ ໂດຍ. ເອົາ ໂອເຄເດີແມ່ເດີເນາະ ດຽວເຮົາຊິອັນກັບປະກ່ອນ. ໂດຍ ຂອບຄຸນ ຂອບຄຸນຫຼາຍໆເດີ. ໂດຍ ຂອບໃຈຜູ້ໃຫຍ່ໃຈດີເດີ. ໂດຍ. ຂອບໃຈຫຼາຍ ໆ. ໂດຍ ສາທຸ. ດຽວມື້ໜ້າມື້ໃນເຮົາໄດ້ເຂົ້າມາທາງນີ້ແລ້ວ ເຮົາຊິແວ່ມາຢ້ຽມມາຢາມອີກເທື່ອໜຶ່ງເດີ. ໂດຍ ໂດຍ. ແລ້ວກະດຽວເຮົາຊິຊວນທາງອ້າຍໆເຮົາເນາະ ທີມງານຫຼາຍຄູ່ຫຼາຍຄົນເຂົ້າມາຢ້ຽມມາຢາມເບິ່ງໝົດເຈົ້າອີກເນາະ. ໂດຍ. ເອົາ ໂອເຄ ອີນາງເດີ ສູ້ໆ ສອງນິ້ວໃຫ້ອ້າຍເບິ່ງແດ່ ນະວ່າເບິ່ງແດ່ ໂອເຄ ສູ້ໆເນາະ. ໂດຍ ໂດຍ. ປັດຈຸບັນນີ້ເຈົ້າເຮັດວຽກ ຄືວ່າໄດ້ຍິນວ່າເຝົ້າສວນອ້ອຍບໍ່? ໂດຍ. ເພິ່ນໃຫ້ເດືອນເທົ່າໃດຫັ້ນນະ? ເດືອນລະ 1.5 ລ້ານ. ໂອ້ ສອງແມ່ລູກເຈົ້າ. ໂດຍ ແຕ່ວ່າກັບຜູ້ດຽວນີ້ແຫຼະ ຄັນສົມມຸດວ່າແມ່ມີທາງໄປຫາຢູ່ຫາກິນກະ ໃຫ້ລູກເຝົ້າແທນ. ໂດຍ. ປົກກະຕິແລ້ວກະແມ່ຄົນດຽວຮັບພາລະ. ໂດຍ. ແຕ່ວ່າກໍຊ່ອຍກັນຄືເກົ່າ. ໂດຍ. ຄັນເວລາແມ່ ມື້ນີ້ແມ່ຊິໄປຫາກິນເດີ ຂຸດກະປູນຳໝູ່ນຳຄູ່ແບບນີ້. ໂດຍ. ຄັນສົມມຸດມີຜູ້ມາສູ່ໄປຫາກິນ ແມ່ກໍໄປ ກໍມອບພາລະນີ້ໃຫ້ລູກສາວແທນ. ໂດຍ. ໂອເຄເນາະ ດຽວມື້ໜ້າມື້ໃນຈັ່ງຊິມາຢ້ຽມໃໝ່ເນາະ. ໂດຍ ຂອບໃຈຫຼາຍໆເດີ. ໂດຍ ຂອບໃຈເດີນາງເດີ ແມ່ເດີ. ໂດຍ ໃຫ້ຢູ່ດີມີແຮງເດີ. ໂດຍ ສາທຸ ພີ່ນ້ອງເອີຍ. ໂອເຄເນາະ ເອົາແມ່ນກິນເດີນາງເດີ ນ້າບ່າວໄປປະກ່ອນບັດນີ້. ໂດຍ ໂອເຄ ບາຍບາຍເດີນາງເດີ ແມ່ເດີ ບາຍບາຍ. ໄປພີ່ນ້ອງເອີຍ ທາງບ່າວນິວກໍຊິໄດ້ລ່ຳລາພາຈາກພຽງສ່ຳນີ້ລະພີ່ນ້ອງເອີຍເນາະ. ຖຽງນີ້ກໍບໍ່ແມ່ນຖຽງລາວເດີພີ່ນ້ອງເດີເນາະ ເປັນຖຽງເອື້ອຍລາວຜູ້ນີ້ແຫຼະພີ່ນ້ອງເອີຍເນາະ. ເອື້ອຍຜູ້ທີ່ເພິ່ນແນະນຳມານີ້ແຫຼະພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ. ບາຍບາຍ.